ໂອ້ ໃຫ້ອ້າຍກິນນຳໄດ້ບໍ່? ໄດ້. ກໍຢາກໄດ້ນີ້ເນາະ. ໄມ້ຊ້ຳນີ້ຄືເຫຼືອງຄັກແທ້ພໍ່ເຖົ້ານີ້. ໄມ້ຫຍັງ? ໄມ້ສາກາງ. ໂອ້ ຜູ້ກົກເດ້. ໃຫຍ່ຄັກອີ່ຫຼີເນາະ ເຮືອນນີ້ເນາະ. ໄມ້ກະປູດ ໄມ້ມີລາຄາ. ຄອບຄົວໜຶ່ງນີ້ຕົກປີລະເທົ່າໃດ? ໂຍ ຖ້າໄດ້ນາຫຼາຍກະ 100 ປາຍ 200. ໂອ້ ຕໍ່ກະເຕີບອອກມາອີກເນາະ. ໂອ້ ມີແຕ່ເຮືອນ. ສະບາຍດີແມ່ເຖົ້າ ເຮັດຫຍັງນີ້? ໂອ້ ເກັບຜັກ ໄດ້ອີ່ສັງກິນ? ໂອ້ ແກງໜໍ່ໄມ້ ເປັນຕາແຊບເນາະ. ໂອ້ ເບິ່ງກ່ອນເດີ ຈັກໜ່ອຍມາ. ສະບາຍດີ. ໂອ້ ກຳລັງຊິໄປໃສນີ້? ໄປເອົາປາແດກ. ເອົາປາແດກ ປາແດກກິນສົ້ມບໍ່? ແມ່ນ. ກິນສົ້ມຫຍັງ? ສົ້ມໝາກປາງ. ສົ້ມໝາກປາງ. ໂອ້ ໝາກປາງຫຼາຍເນາະ. ຫຼາຍແລ້ວ. ເອົາມາກິນຢູ່ໃສນີ້? ມາກິນຢູ່ນີ້ບໍ່? ແມ່ນ. ໂອ້ ໃຫ້ອ້າຍກິນນຳໄດ້ບໍ່? ໄດ້. ກໍຢາກໄດ້ນີ້ເນາະ. ໄກບໍ່ ບ່ອນໄປເອົາປາແດກນີ້? ນີ້ນະ ເຮືອນແມ່ເຖົ້ານີ້. ໂອ້ ຢູ່ເຮືອນແມ່ເຖົ້ານີ້. ອ້າຍໄປນຳໄດ້ບໍ່? ໄດ້. ໄປ ອ້າຍໄປນຳແດ່. ຮະ ໄປເອົາອັນນ້ຳປາແດກ ເພິ່ນວ່າຊິມາກິນສົ້ມໝາກປາງ. ປາໂທ້ ພໍດີເລີຍ ຄຶດຢາກສົ້ມພໍດີ. ຄັກໝູ່ບ້ານເພິ່ນນີ້ເນາະ ສະອອນແຕ່ເຮືອນແຖວນີ້ ມີແຕ່ຫຼັງບັກໃຫຍ່ໆພຸ້ນ. ອັນນີ້ຄືຊິແມ່ນຫາກະເຮັດແລ້ວ ຄັນເອົາທາສະແລັກນີ້ງາມໆເລີຍໄດ໋ນີ້ນະ. ສະບາຍດີພໍ່ເຖົ້າ ເຮັດຫຍັງນີ້? ໂອ້ ເປັນໂຊ. ອາຍຸຫຼາຍເນາະພໍ່ເຖົ້າເນາະ. ຢູ່ດີມີແຮງເດີພໍ່ເຖົ້າເດີ. ຂຶ້ນທາງເຮືອນມາກ່ອນ ເພິ່ນຂຶ້ນ. ຫຼານສາວເຈົ້າບໍ່ນີ້? ງາມເນາະ ຫຼານສາວນີ້. ສະບາຍດີແມ່ເຖົ້າ. ຢູ່ດີມີແຮງ. ໂດຍ ຢູ່ດີມີແຮງ. ມາຖ່າຍຄລິບຫຼານສາວເຈົ້າເດີ. ໂອ້ ກຳລັງເຮັດພຽງນີ້ ໜຶ້ງເຂົ້າ. ໜຶ້ງເຂົ້າ. ໂອ້ ກຳລັງໜຶ້ງເຂົ້າໜຶ້ງນ້ຳເນາະ. ຖ້າກິນເຂົ້ານະລູກ. ໂອ້ຍ ຂອບອົກຂອບໃຈຫຼາຍໆ ແມ່ເຖົ້າເອີຍ. ໄດ້ໄປສັງກິນແລງມື້ນີ້? ກິນຊີ້ນຄວາຍບໍ່ລູກ? ໂອ້ ກິນຊີ້ນຄວາຍ. ປາໂທ້ ເຂົາເວົ້າວ່າບ້ານຊອກນີ້ຄວາຍຫຼາຍບໍ່? ຫຼາຍຢູ່ ມັນຕາຍ ມັນ ໂອ້ ຄາຂີ້ພົກວ່ານີ້. ມັນຕາຍບໍ່? ຄວາຍມັນຄາຂີ້ພົກໜອງ. ໂອ້ ມັນຄາໜອງ. ກໍເລີຍໄປບໍ່ໄດ້ເນາະ. ເອົາ ຂໍຖ່າຍລູກສາວ ຫຼານສາວເດີ ຈັກໜ່ອຍເດີ. ໂອ້ ນີ້ເນາະ ໄຫປາແດກເນາະ. ໂຕເປັນຕາແຊບແທ້ເນາະ ປາແດກນີ້ເນາະ. ແຊບເລີຍ. ອັນນີ້ປາຄໍ່. ໂອ້ ເຮັດສົ້ມບໍ່ນີ້ຫາ? ບໍ່ແມ່ນ ເຮັດແຫ້ງບໍ່? ນີ້ ປາໂຕ ຊີ້ນຄວາຍບໍ່ນີ້? ໂອ້ ປາໂຕ ນີ້ ອັນນີ້ຄືຊີ້ນຄວາຍພີ່ນ້ອງ. ນີ້ໜັງນີ້ເນາະ. ຄວາຍຕາຍບໍ່ອີ່ແມ່? ຄັນຄວາຍເປັນບໍ່ເປັນ ຄັນຄວາຍເປັນບໍ່ໄດ້ນະນີ້. ມັນລອງກິນນ້ຳ ມັນບໍ່ມີນ້ຳ ດຽວນີ້ມັນ ມັນອຶດນ້ຳ. ໂອ້ ແມ່ເຖົ້ານອນນີ້ບໍ່? ນອນພຸ້ນ ເຮືອນໃຫຍ່ພຸ້ນ. ໂອ້ ນອນເຮືອນໃຫຍ່ພຸ້ນ. ນີ້ເນາະ. ນີ້ເຮືອນບັກໃຫຍ່. ໃສເຮືອນພໍ່ຈັນແຊວ? ຫຼັງໃດນີ້ບໍ່? ເຮືອນພໍ່ຈັນແຊວ ອາຈານແຊວ. ພຸ້ນບໍ່? ເໜືອພຸ້ນບໍ່? ເໜືອພຸ້ນອີກເນາະ. ໂດຍ ໂດຍ ໂດຍ. ໝາກປາງດິບ ຫຼືໝາກປາງສຸກ? ສຸກແລ້ວ. ຈະຫາຂຶ້ນບໍ່ລູກ? ໂດຍ ຫາກໍຂຶ້ນມາ. ເດົາຢູ່ວັດ ມ່ວນໆ ເພິ່ນເວົ້າເລີຍ ເນາະ. ເຮືອນເຈົ້າກໍມີ. ຄວາຍໂຕໜຶ່ງ ງົວໂຕໜຶ່ງ ຂາຂຶ້ນ. ປາໂຕ ຄວາຍໂຕໜຶ່ງ ງົວໂຕໜຶ່ງ ຂຶ້ນເຮືອນນີ້ໄດ໋. ປາໂຕ ເປັນຕາອັນນັ້ນອີ່ຫຼີ ແຮງອີ່ຫຼີພີ່ນ້ອງເນາະ. ເອົາລອງຊິມແຈ່ວກ່ອນເດີ. ພັກພວກຫຼາຍ. ແມ່ນບໍ່? ພັກພວກບັກໂດດເຮືອນເສຍນະ. ໂອ້ ຄົນຮັກຄົນແພງຫຼາຍ. ຄົນນີ້ນິຍົມຈົນແມ່ນພະລາມເລີຍ. ອັນເບຍນີ້ແມ່ນໝົດເລີຍບໍ່ນີ້ຫາ? ເບຍຂຶ້ນເຮືອນບໍ່ນີ້ຫາ? ເມືອເຄິ່ງລະເບຍນີ້ ກອງຄະລຶກຢູ່ນີ້ໄດ໋. ໝົດຈັກລັງນີ້? ໝົດ ມັນແມ່ນ 100 ພຸ້ນບໍ່ກີ້. ປາໂຕ ສ່ຳງານດອງໄດ໋ນີ້ເນາະ. ກວ່າ ກວ່າງານດອງເນາະ. ອ້າຍເປັນຄົນສະອາດ. ຍັງຕິດໜີ້ເຂົາ ຍັງມີເງິນດຽວນີ້. ບໍ່? ພີ່ນ້ອງ ເພິ່ນຂຶ້ນເຮືອນນີ້ ບໍ່ທຳມະດາເດ້ພີ່ນ້ອງເອີຍ. ນີ້ ຂໍອະນຸຍາດເບິ່ງໄດ້ໄໝເດີ. ນີ້ ໝົດເບຍ ເອົາເມືອເຄິ່ງໜຶ່ງລະເບຍ ໝົດເບຍ 100 ກວ່າລັງພີ່ນ້ອງ. ໂອ້ ພຸ້ນນະ ນີ້ ປ້າ ງາມຄັກອີ່ຫຼີ. ໄມ້ຊ້ຳນີ້ຄືເຫຼືອງຄັກແທ້ພໍ່ເຖົ້ານີ້. ໄມ້ຫຍັງນີ້ພໍ່ເຖົ້າ? ໄມ້ບາກບໍ່? ໂອ້ ໄມ້ບາກ ໄມ້ແຄນເນາະ. ປ້າໂຕ ເພິ່ນຊິໄດ້ເຮືອນຫຼັງບັກໃຫຍ່ໆນີ້ບໍ່ທຳມະດາ. ເສົາຈັກຕົ້ນພໍ່ເຖົ້ານີ້? ຫຼາຍເນາະ. ນັບໄດ້ບໍ່? ຈັກແລ້ວ ບໍ່ໄດ້ໄປເລື່ອນ. ເຮືອນອີ່ພໍ່ບໍ່? ເຮືອນພໍ່ເອງເນາະ. ເຮືອນລູກເຮັດເນາະ. ເປັນເຮືອນພໍ່ເດ້ພີ່ນ້ອງເອີຍ ນີ້ໄດ໋. ນີ້ພີ່ນ້ອງ ເຮືອນຫຼັງບັກໃຫຍ່ເນາະ. ເຮັດກັບບ້ານຫັ້ນແລ້ວຫາ. ໂອ້ ແລ້ວເລີຍນີ້. ຍັງປະຕູເນາະ. ຍັງຫຼາຍນະ ລົບແລ້ວ. ຄັກຫຼາຍ ຄັກຫຼາຍ. ແລ້ວລະບໍ່? ໄປ ບັດນີ້ເຮົາໄປກິນໄດ້ມື້ນີ້. ກິນຢູ່ເຮືອນບໍ່ໄດ້. ກິນຢູ່ເຮືອນເນາະ. ໄປ ນີ້ສາເຫດທີ່ເຮົາມາເນາະ ໄປກິນແຈ່ວກັບອັນຫຼານສາວເຈົ້າກໍເດີ. ໂດຍ ໄດ້ແລ້ວບໍ່? ລັກຢູ່ວັດສອງສາມໜ່ວຍ. ໄດ້ຟັງລັກຢູ່ວັດ. ລັກຢູ່ວັດ. ໄປ ກິນໝາກປາງກ່ອນເດີ ບັດນີ້ເດີ. ໂອ້ ຫາກໍຂຶ້ນເລີຍໃນເຮືອນນີ້ເນາະ. ໂອ້ ມີແຕ່ໄມ້ແດງຄັກແທ້ດອກແຖວນີ້ ທັງດຸທັງມັນ. ສາວຕຳແຈ່ວ ໂອ້ ແຊບອີ່ຫຼີ. ເຮົານີ້ບາບນຳກັນແຫຼະ ລັກຢູ່ວັດ. ຂໍແລ້ວໃດ໋. ຂໍແລ້ວບໍ່? ເຮົາບໍ່ໄດ້ຂໍນະ ເຮົາໄດ້ ຂໍໃນໃຈແລ້ວໃດ໋. ຂໍໃນໃຈ. ເອົາແລ້ວເດີ ເທົ່ານີ້ບໍ່? ຂຶ້ນທາງໃດນີ້? ທາງພຸ້ນບໍ່? ຕົ້ມນ້ຳກິນບໍ່ນີ້? ແມ່ນ. ໂອ້ ສ່ວນຫຼາຍແຖວນີ້ເຂົາເຈົ້າຕົ້ມນ້ຳກິນເນາະ. ຮະ? ໂອ້ຍ ຮົກກະຢ່າ ຄະແນນໃຈຄົນສະອາດກໍພໍລະ. ລູກຫຼານກໍຄືລູກຫຼານຫັ້ນແຫຼະ. ເອົ້າ ຫຍັງຄືດືດໆໆ? ໂອ້ ອັນນີ້ບໍ່ປາງເຈົ້າໄປລັກນະ. ບໍ່ ບໍ່ຍອມ. ນີ້ບໍ່? ເຈົ້າໄປຂໍນະ. ບໍ່ໄດ້ລັກໄດ໋. ໂອ້ ບໍ່ໄດ້ລັກບໍ່? ໄປຂໍເນາະ. ນີ້ໆໆ ໂອ້ ຄັກອີ່ຫຼີພີ່ນ້ອງ. ຫຶ ເບິ່ງໄດ໋ພີ່ນ້ອງເອີຍ. ສາດເນາະ. ຕົວເອງລັກລະຄິດວ່າຜູ້ສາວໄປລັກຄືກັນ. ໂອ້ ອັນນີ້ເປັນບ່ອນຫຼິ້ນເນາະນີ້ເນາະ. ແມ່ນ ມັນຮ້ອນຢູ່ໃນເຮືອນ. ຢູ່ຮ້ອນເນາະ. ເອົາຫຼິ້ນກິນຢູ່ຊານນີ້ລະຄັກນັ້ນ. ເຈົ້າຊິລ້າງກ່ອນບໍ່? ລ້າງກ່ອນແລ້ວເນາະ. ລ້າງມືກ່ອນເນາະ. ລ້າງເລີຍ. ເບິ່ງຄືຄົນສົກກະປົກນີ້ ແຕ່ທີ່ຈິງອ້າຍຄົນສະອາດ. ເຂົ້າສ້ວມແລ້ວບໍ່ຈັກ. ອີນາງອອກມາແທ້ແມ່ ຮ້ອນໆນັ້ນ. ແມ່ນ ນ້ອງສາວ. ນ້ອງສາວບໍ່? ນ້ອງຫຼ້າບໍ່? ເຮົາມາຫຼິ້ນນຳແມ່. ຊື່ຫຍັງເກາະ? ສາວແຕນ. ສາວແຕນເອີຍ ອອກມາກິນໝາກປາງລະອີນາງ. ອີນາງເອີຍ ນາງແຕນ. ຊ້ຳສູນລວມຄໍເຊັນເຕີ ໂທລະສັບເຕັມເລີຍ. ສົ້ມບໍ່? ນີ້ຄືໝາກປາງ ນີ້ຄືໝາກປາງ. ລະດູນີ້ຄືລະດູ ສາວແຕນບໍ່? ເຈົ້າຊື່ແຕນບໍ່? ຊື່ດຳ. ໂອ້ ສາວດຳ. ຊື່ດຳບໍ່? ຄົນຄືບໍ່ດຳຄືອັນຊື່ວະ. ຊື່ດຳບໍ່? ແມ່ນ. ເຈົ້າພໍ່ຈະນຸ່ງເສື້ອດຳ. ສາວແຕນເອີຍ ອອກມາຫຼິ້ນນຳອ້າຍແດ່ໄປ. ກິນເລີຍບັດນີ້. ກິນເລີຍບໍ່? ແມ່ນ. ກິນຢູ່ນີ້ລະ ມັນຈັ່ງເຢັນ. ນັ້ນລະ ຄັກເລີຍແຫຼະ ທຳມະຊາດດີ. ກິນຢູ່ຊັ້ນ. ໂອ້ ກິນແລ້ວມັນ ຈັ່ງເຢັນ. ກິນຢູ່ນີ້ແຫຼະຄັກ ນີ້ແຊບ ແຊບ ແຊບ. ສະບາຍດີແມ່ເຖົ້າ. ສະບາຍດີ. ໂອ້ ຂໍອະນຸຍາດເບິ່ງເດີນີ້ເຖົ້າເດີ. ຜັກອີ່ສັງນີ້? ຜັກຫວານ. ອຸ້ຍ ເຈົ້າເອົາມາແຕ່ໃສນີ້ແມ່ເຖົ້າ? ມາແຕ່ປ່າ. ໂອ້ ປ່າຜັກຫວານເນາະ. ແກງໃສ່ໄຂ່ມົດແດງຄັກຂະໜາດນີ້ແມ່ເຖົ້າເນາະ. ໂດຍ. ບໍ່ໄດ້ບໍ່ໄຂ່ມົດແດງນັ້ນ? ບໍ່ໄດ້. ອາຫານຫາກິນງ່າຍເນາະຍາມນີ້ເນາະ ຜັກຫວານ. ໄດ້ຫຼາຍຢູ່ບໍ່ນີ້? ຂອບໃຈເດີ. ອັນນັ້ນລະບໍ່ ເທົ່ານັ້ນລະ. ໄດ້ເທົ່ານີ້ບໍ່? ໂດຍ. ວ່າຢູ່ປ່າຍັງຫຼາຍຢູ່ບໍ່? ບໍ່ໄດ້ໄປຫາ ໄປເຮັດວຽກ ໄປເຮັດຫົວ. ໄກບໍ່? ໄກແລ້ວ ຢູ່ກວນພຸ້ນ. ໂອ້ ຄິດວ່າໃກ້ໆລະຊິຊວນຜູ້ສາວໄປຫາອີກມື້ອື່ນ. ແຊບນຳກິນນຳຜູ້ສາວບໍ່ມື້ນີ້? ຫຼາຍເນາະ. ກິນ ກິນ. ຫຼາຍເລີຍ. ໄປຖ່າຍ ລູກສາວບໍ່ນີ້? ແຕ່ບໍ່ໄດ້ຫຼາຍໃຈຕິ. ມີລູກ ນີ້ແຫຼະ ເຮືອນຊານກະ. ໂດຍ ໂດຍ ໂດຍ. ທຸກຍາກຄືວ່າຫັ້ນລະ. ໂດຍ. ຜູ້ໜຶ່ງເດ້ ຄືຮ້ອງອອກມາກິນແມ່ເຖົ້າ. ແຊບບໍ່? ເອົາກິນ ນີ້ຂອງແກ້ມເນຍ. ຢອກ ຢອກ ຢອກ. ສວງວະ ສວງວະ. ສົ້ມເນາະ. ວ້າວ ຜັກຫວານນີ້ຫອມຕວດໆເລີຍ ຜັກຫວານນີ້ ຄືຊິແຊບເນາະ. ອອກມາພີ້ນາງເອີຍ ບໍ່ຕ້ອງອາຍອີກລະ. ນ້ອງສາວຊື່ແຕນບໍ່? ແມ່ນ. ສາວຫຼ້າ. ສາວຫຼ້າປະ? ເຈົ້າເດ້ຊະ? ຂ້ອຍເປັນສາວກາງ. ໂອ້ ຜູ້ກົກເດ້? ຜູ້ກົກ ເອົາຜົວລະ? ເອົາແລ້ວ ຜູ້ຢູ່ຕາລາງຫັ້ນເດ້ ຜູ້ໝານຢູ່ນະ. ຜູ້ໝານນະບໍ່? ຜົວຜູ້ໜຶ່ງ. ເຈົ້າກັບເອື້ອຍເອົາແມ່ນບໍ່? ເອົາຜົວສາມຄົນ ແລ້ວຍັງເຫຼືອແຕ່ນ້ອງຫຼ້າ. ຍັງເຫຼືອແຕ່ນ້ອງຫຼ້າ ເຈົ້າກໍເອົາແລ້ວ? ເອົາແລ້ວ. ເອົາແລ້ວ. ຮະ? ເຄີຍໄດ້ກິນຢູ່ບໍ່ນີ້? ອີຫຍັງ? ອັນນັ້ນບໍ່ຄ່ອຍໄດ້ກິນ. ຜັກຫວານ ຜັກຫວານປ່າ. ໂດຍ. ໄປແລ້ວແມ່ ເອົານ້ອງຫຼ້າເຈົ້າມາແລ້ວແມ່ ຊັ້ນນະບັດນີ້. ສົ້ມໄປ. ແຕນເອີຍ ອີນາງເອີຍ ມາຫຼິ້ນນຳແດ່ກວ່າ. ຜູ້ສາວຈະຂີ້ອາຍເນາະ. ເບິ່ງທີມງານເຮົາ ມາ ຫາກໍມາມື້ນີ້ຫວາ ເອົາບ້ານນີ້ ແຊບເນາະ ພໍດີກິນ ຄືນີ້ແຫຼະ ເຮືອນຊານແມ່ກໍຄືນີ້ລະ ໂດຍ ສຸດແລ້ວນີ້ ຄັກລະ ມັກບັນຍາກາດແໝ ນັ້ນເອງ ບັນຍາກາດໝູ່ບ້ານ ໂອ້ ສຸດຍອດ. ອ້າວ ເຮັດອີ່ຫຼີແລ້ວບໍ່ມື້ນີ້? ເອີ ເຫຼືອລະ ຈະໄດ້ໄປເຮັດຫຼິ້ນເນາະ ພາສາບລູ ຈາລຶ ຈາລຶເນາະ ເຂົ້າຢາກຫານ້ຳນາຍເດ້ ເຂົ້າ ໝາກປາງນີ້ຄືໝາກມ່ວງເນາະ ຄ້າຍໆຄືກັນເນາະ ມີຄືໄດ໋ ໃສໝາກປາງຄືໝາກມ່ວງ ມັນກໍບໍ່ຄືເລີຍເນາະ. ເຮົາວ່າອ້າຍນ້ອງກັນນະ ເຮົາວ່າ ບໍ່ ຄົນລະ ຂໍຂອບໃຈຫຼາຍໆເດີແມ່ເດີ ໃຫ້ເຈົ້າຢູ່ດີມີແຮງເດີ ໃຫ້ເຈົ້າລ່ຳລວຍເນາະ ບໍ່ລວຍເງິນລວຍຄຳກໍໃຫ້ລວຍສຸຂະພາບ ເງິນຄຳມັນຊິມາເອງ. ນີ້ພີ່ນ້ອງ ໂດຍນີ້ ໂອ້ຍ ຂອບໃຈອີນາງຫຼາຍໆເດີນີ້ເນາະ ທັງຜັກຫວານນີ້ເອົາໃຫ້ນີ້ເນາະ ຢູ່ທັງແມງດາພີ່ນ້ອງເອີຍ ແມງດາກໍເອົາໃຫ້ເນາະ ເຮົາກໍບໍ່ຢາກໄດ້ປານໃດດອກ ເອົາແກະຖົງ ແກະ ແກະ ບໍ່ ຢາກໄດ້ປານໃດ ໄວໆ ຟ້າວລົງຈັກໜ້ອຍ ເຂົາເຈົ້າຊິວ່າບໍ່ໃຫ້ແລ້ວ ເຂົາເຈົ້າປີນຄວາມບໍ່ໄດ້ເດ້ນີ້ນະ. ເອົາ ໃສ່ ເອົາ ຢອກຊື່ໆເດີ ຂອບມົກຂອບໃຈຫຼາຍໆ. ໂອ້ຍ ນີ້ແຫຼະພີ່ນ້ອງເອີຍ ຄົນລາວຄົນມີນ້ຳໃຈພີ່ນ້ອງເອີຍ ນີ້ນ້ຳໃຈນີ້ເປັນສິ່ງສຸດຍອດເລີຍ. ນີ້ຄືໝູ່ບ້ານໃນຊົນນະບົດລາວພີ່ນ້ອງເນາະ ບ້ານເຮືອນຂອງເພິ່ນນີ້ເປັນແບບບູຮານດັ້ງເດີມ. ໂອ້ ມີກະສຸ້ມອີກ ກະສຸ້ມນີ້ເປັນກະສຸ້ມດັກປາເດ້ນີ້ເນາະ. ນີ້ ອັນດັກປາເດ້ນີ້ເນາະ. ອັນນີ້ໂລດໄດ໋ເນາະ. ບໍ່ໄດ້ໄປຜ່າໜອງບໍ່ມື້ອື່ນນີ້? ບໍ່ໄດ້ຜ່າບໍ່? ໜອງອັນນັ້ນໃດ໋ ໝາກກະຈາມໃຫຍ່ໃດ໋ ໜອງບົວນັ້ນໃດ໋ ເຂົາວ່າຜ່າມື້ອື່ນນີ້ໃດ໋. ນັ້ນແຫຼະ ຖ້າຂ້ອຍຖ້ານີ້ ຖ້າເບິ່ງເປັນຄົນຜ່າໜອງນັ້ນແຫຼະ. ບໍ່ໄດ້ໄປບໍ່? ເຂົາບໍ່ໄດ້ເຊີນບໍ່ທາງນີ້? ຄັນໄປແລ້ວຕ້ອງໄດ້ເກັບເງິນເນາະ. ໂອ້ ຄວາມອຸດົມສົມບູນ ຄັກເນາະ. ປາຢູ່ເຊແມ່ນບໍ່ນີ້ຫາ? ໃສ່ມອງເລີຍເນາະ. ປາແປວນີ້ ເຂົາເອີ້ນແປວ ຢູ່ໃນຖ້ຳບໍ່ແປວນະ? ເຂົາເອີ້ນແປວເນາະ ແປວບ່ອນມີອັນນັ້ນພຸ້ນແຫຼະເນາະ. ມີແຂ້ມີຫຍັງພຸ້ນບໍ່? ເຫັນດຸຢູ່ບໍ່ແຂ້ນີ້ກໍໄດ້? ໂຕດຽວບໍ່? ເນາະ. ນີ້ພີ່ນ້ອງເອີຍ ປາຫາຢູ່ຫາກິນສະດວກສະບາຍ. ໂອ້ ຄວາມເກົ່າແກ່ຂອງບ້ານພີ່ນ້ອງ ຕົ້ນຂາມຈົນບັກໃຫຍ່ ຈັກເຊັ່ນຄົນແລ້ວພຸ້ນເບາະອັນນີ້. ໂອ້ ຈັກເຊັ່ນຄົນແລ້ວພີ່ນ້ອງ. ຮະ ຄະລືຫາດເນາະ. ໂອ້ ໂອ້ ແມ່ເຖົ້າກຳລັງເກືອໄກ່ ກຳລັງເກືອເປັດເກືອໄກ່. ນຳຫຼັງມັນກໍຍັງ 50-60 ລະ. ບໍ່ແມ່ນນ້ອຍດີດອກໃດ໋ ອາຍຸຂ້ອຍນີ້ໃດ໋ ເນາະ. ຊອກສົງຄາມມານີ້ ຢາກຊ້ອນສາວແລ້ວໃດ໋. ໂອ້ ແຕ່ສະໄໝສົງຄາມຊ້ອນສາວເລີຍເນາະ. ນີ້ພີ່ນ້ອງ ເນາະ ເກີດ ຕົ້ນມະຂາມນີ້ ເກີດໝູ່ບ້ານນີ້ມານີ້ບໍ່ທຳມະດາເດ້ພີ່ນ້ອງເອີຍ. ແນ່ນອນແຫຼະເນາະ ຕົ້ນມະຂາມກໍກ່ອນຢູ່ແລ້ວ ຜູ້ພີ່ນ້ອງ. ເບິ່ງເຮືອນຫຼັງນີ້ ເຂົາເຈົ້າໃສ່ແປ້ນເລີຍແອ້ມເນາະ ແທນ ຄັນຊິວ່າແລ້ວກໍແທນປູນ ຫຼືວ່າແທນເປັນບລັອກເປັນຫຍັງຕ່າງໆເນາະ ເຂົາເຈົ້າເຮັດຫຼັງບັກໃຫຍ່ໆເນາະ. ໂອ້ ປຸກຫຼັງບັກໃຫຍ່ແຮງອີ່ຫຼີເຮືອນເຂົາເຈົ້ານີ້ເນາະ. ໂອ້ ເຮືອນແຕ່ລະຫຼັງ ຫຼັງໃຫຍ່ເນາະ ເຂົາເຈົ້າເຮັດເນາະ ໄມ້ຫຼາຍເນາະແຖວນີ້ເນາະ. ຄັກອີ່ຫຼີ. ໂອ້ ເບິ່ງເລົ້າເຂົ້າ ເລົ້າເຂົ້ານີ້ກໍສະແດງເຖິງໄຮ່ນາຕາກ້າຂອງເຂົາເຈົ້າ ເປັນອ່າງເຂົ້າອ່າງປາແທ້ເດ້ ເຂດນີ້ເນາະ. ໂອ້ ຍາຍເພິ່ນກໍນັ່ງເຮັດສັງເດ້ ຍາຍນັ້ນເນາະ. ສານຊຸ່ມສານແງບ ໂອ້ ຜູ້ໝາກພູໝາກຜາງຫຼາຍອີ່ຫຼີ. ເຂົ້າປ່າຢູ່ໄດ້ເນາະ. ເຮືອນຫຼັງໃຫຍ່ອີ່ຫຼີທາງພີ້ນະ ໃຫຍ່ຄັກອີ່ຫຼີເນາະ ເຮືອນນີ້ເນາະ. ໂຕ ໄມ້ຫຼາຍແຖວນີ້ເນາະ. ຫຼາຍນະໝໍ. ໄມ້ກໍຫຼາຍ. ເພິ່ນປຸກເປັນສອງຊັ້ນເນາະ ເປັນຮ້ານຂາຍເຄື່ອງ. ອັນນີ້ ໂອ້ ຊື້ມັນ ມັນຕົ້ນນີ້ພີ່ນ້ອງ. ອັນນີ້ຮ້ານຂາຍເຄື່ອງ. ປ້າ ເຫັນບໍ່ແຄ່ຮະ? ສະບາຍດີ. ບໍ່ເຫັນຊ້ຳ ບໍ່ໄດ້ໄປເບິ່ງ. ໂອ້ ມັນມືດກ່ອນ ມັນມືດ. ຄືຊິຢູ່ໄກເນາະ. ພໍດີເນາະ. ໂຕ ເສົານີ້ລະດັບ 20 ປາຍກວ່າຕົ້ນພີ່ນ້ອງ. 25 ຕົ້ນເນາະ. ເສົາໄມ້ຫຍັງນີ້ ໄມ້ແຕ້ບໍ່? ໄມ້ຈິກເນາະ. ໂອ້ ເສົາໄມ້ຈິກໄມ້ຮັງພີ່ນ້ອງ. ໂອ້ ຫາຍາກເດີເນາະ. ຖືວ່າແຖວນີ້ແຕ່ລະຫຼັງຄາເຮືອນນີ້ມີແຕ່ເຮືອນໄມ້ ເສົາໄມ້ໝົດ. ສ່ວນຫຼາຍທີ່ຈະເປັນເສົາດິນເນາະນີ້ ກະນ້ອຍໆ ກາຍໄປກາຍມາກໍຈະເຫັນນ້ອຍໆເທື່ອ. ໂອ້ ຫຼັງນັ້ນບັກໃຫຍ່ກຳລັງປຸກເລີຍພີ່ນ້ອງ. ມີແຕ່ໄມ້ໂດຍສະເພາະເລີຍ ໄມ້ຈິກ ໄມ້ຮັງ. ເຮົາເລາະເນາະ ບ້ານນີ້ປະມານ 180 ຫຼັງຄາ ເລາະຈົນບໍ່ຢາກທົ່ວພີ່ນ້ອງເອີຍເນາະ. ຄວາມໃຫຍ່ຄວາມກວ້າງນີ້ ເລາະບໍ່ໄດ້ທົ່ວເລີຍ. ບໍ່ໄດ້ເດີນທາງມາດົນແລ້ວ ກໍຖືວ່າມາກໍໄດ້ເຫັນຄວາມປ່ຽນແປງຫຼາຍຢ່າງເນາະ ໃນໝູ່ບ້ານນີ້. ໂອ້ ເປັນທາງ ເປັນທາງແຕ່ເກົ່າເນາະ ແບບນີ້ເນາະ. ອ້າຍ ຂີ່ລົດຫຼິ້ນເນາະ ອີນາງເນາະ. ເປັນຕາມ່ວນເນາະ. ໂອ້ຍ ໄປເສີຍ ຂີ່ລົດຫຼິ້ນບໍ່? ຊ້ອນດີໆເດີ ຕົກລົດເດີ. ຫຼິ້ນຂີ້ຊາຍ. ໂອ້ ແຕ່ລະຫຼັງເພິ່ນກໍເຮັດອັນນັ້ນໝົດເດ້ພີ່ນ້ອງ ເຟີນີເຈີເນາະ. ແຕ່ລະຫຼັງຄາມີເຟີນີເຈີໝົດເລີຍນີ້. ສະອອນເດ້ ເຮືອນຊານໄດ້ມາເຫັນແລ້ວ ໄດ້ແຕ່ສະອອນພີ່ນ້ອງເອີຍ. ສະອອນ ສະອອນ ໝູ່ບ້ານນີ້ອຸດົມສົມບູນ. ບ້ານນີ້ເປັນຫີນແຮ່ເນາະພີ່ນ້ອງເນາະ. ໂອ້ ເຮົາມາເບິ່ງພີ້ ທາງພີ້ເປັນກະປູດ ຢາກໄດ້ເດ້ນີ້ເນາະ. ຢາກໄດ້ກະປູດນີ້ພີ່ນ້ອງ. ໂທ້ ຄັກອີ່ຫຼີເນາະ. ເສຍແຕ່ວ່າເພິ່ນຕັດສັ້ນເນາະ ໂຕນີ້ເນາະ ຕັດສັ້ນ. ເປັນໄມ້ກະປູດ ເປັນໄມ້ມີລາຄາສຸດເດ້ນີ້ເດ້. ຄັນຄືຢູ່ໃນເມືອງນີ້ ເຂົາເຈົ້າຊື້ຂະໜາດນີ້ ທາງເມືອງນອງເຂົາເຈົ້າກໍຊື້. ນີ້ກະປູດ ເປັນກະປູດ ກະປູດຢູ່ນີ້. ໂອ້ ໂທ້ ຄັກອີ່ຫຼີເດ້ນີ້ພີ່ນ້ອງ ເອົາໄປປະດັບປະດາເຮືອນຊານ ຄັກງາມອີ່ຫຼີ. ໄມ້ກະປູດ ໄມ້ມີລາຄາ ສຸດຍອດເລີຍນີ້. ຄັນຢູ່ແຖວເຮົານີ້ບໍ່ລອດເລີຍນີ້ ກະປູດນີ້. ກະປູດໄມ້ນີ້ເຂົາເຈົ້າເອົາມາປະດັບປະດາເຮືອນພີ່ນ້ອງນີ້. ໂອ້ ເນາະ ເສົາຫຼັກ ເຂົາເອີ້ນວ່າເສົາຫຼັກຮົ້ວ ບ້ານເຮົາເອີ້ນເສົາຫຼັກໃຕ້ນີ້. ເຂົາເຈົ້າເອົາມາເຮັດເປັນຫຼັກຮົ້ວອ້ອມວັດ ຄືສະໄໝແຕ່ກ່ອນເລີຍ. ນີ້ມາໂຍກນ້ຳຢູ່ນີ້ເນາະ. ມີນ້ຳໂຍກເນາະຢູ່ນີ້. ນີ້ ນ້ຳໂຍກໃກ້ໆນີ້ເນາະ. ບາງຄົນກໍກິນນ້ຳບາດານເນາະ ແຕ່ມັນເປັນຄາບຫີນປູນສ່ວນຫຼາຍ. ບາງຄົນກໍກິນນ້ຳຫ້ວຍນ້ຳຮ່ອງເລີຍ. ນີ້ ອັນນີ້ຄືວັດເນາະ ເປັນວັດນີ້ ແລ້ວກະໃສ່ຫຼັກຮົ້ວ ເປັນຫຼັກໄມ້ແກ່ນ ໄມ້ຈິກ ໄມ້ຮັງ ໄມ້ແດງ ໄມ້ແຕ້ເນາະ ເອົາມາເຮັດລຽນ. ນີ້ຫາຍາກເລີຍພີ່ນ້ອງ ນີ້ ຄັກອີ່ຫຼີ ຫາເບິ່ງຍາກແລ້ວ ບັນຍາກາດຫຼັກໃຕ້ຄືຈັ່ງຊີ້ເນາະ. ເຂົ້າມາໃນກໍຈະເປັນວັດ. ໂອ້ ເດີ່ນວັດເພິ່ນນີ້ ກ້ຽງສະຫຼອຍຢູ່ພີ່ນ້ອງເນາະ. ເຂົາເຈົ້າກໍຫາເຮັດບຸນບໍ່ ຫຼືວ່າຈັ່ງໃດ? ມີຍາຄູຢູ່ວັດຢູ່ບໍ່ນີ້ເນາະ? ນີ້ມີຕົ້ນດອກຈຳປາເນາະ. ອັນນີ້ເປັນເອກະລັກຂອງ ສປປ ລາວເດ້ນີ້ເນາະ. ໂອ້ ດວງຈຳປາ ພຸ້ນເດ້ເນາະ. ນີ້ຕົ້ນບັກໃຫຍ່ ຄືຊິແມ່ນຫຼາຍຟ້າຫຼາຍປີລະ ອັນນີ້. ສັງເກດຈາກພຸ້ນລະ ຕົ້ນກົກຕານພີ່ນ້ອງເນາະ ຈົນຢາກສຸດລະພີ່ນ້ອງ. ນີ້ຄືຊິແມ່ນຫຼາຍຊົ່ວຄົນລະເນາະ ຫຼາຍຊົ່ວຄົນ ຫຼາຍຊົ່ວອາຍຸ ປະມານ 200 300 ກວ່າປີແລ້ວບໍ່ຈັກ ໝູ່ບ້ານນີ້ເນາະ. ເປັນໝູ່ບ້ານໃນຊົນນະບົດທີ່ມີແຕ່ບ້ານເຮືອນແບບບູຮານດັ້ງເດີມ ເປັນເຮືອນແປ້ນເນາະ ມຸງກະເບື້ອງແດ່ ມຸງສັງກະສີແດ່. ເຊິ່ງຄັນຊິວ່າອີກຢ່າງໜຶ່ງກໍເປັນໝູ່ບ້ານທີ່ມີຄວາມດຸໝັ່ນຂະຫຍັນພຽນເນາະ ໃນການເຮັດການຫາການສ້າງ ຈຶ່ງໄດ້ມີເຮືອນຫຼັງງາມໆ ຄືຈັ່ງຊີ້ ທີ່ແໜ້ນໜາຖາວອນ. ແລ້ວກະເຂດນີ້ກໍຈະເປັນເຂດທົ່ງພຽງແດ່ ກໍເຂົາເຈົ້າຈະເຮັດໄຮ່ເຮັດນາ ສ່ວນຫຼາຍຈະເຮັດນາພີ່ນ້ອງເນາະ. ເລົ້າເຂົ້າກໍບັກໃຫຍ່ບັກໃຫຍ່ເນາະ ສະແດງວ່າເປັນເມືອງ ບ້ານທີ່ອຸດົມສົມບູນ ຫຼືວ່າເປັນເມືອງແຫ່ງອ່າງເຂົ້າ ເຂົາເອີ້ນວ່າເມືອງບົວລະພາ ເມືອງແຫ່ງດິນດຳນ້ຳຊຸ່ມ ພີ່ນ້ອງເອີຍ. ຄັກເນາະ ບ່ອນໂຍກເນາະ. ສູງໆ ນີ້ເລີຍ ສະດວກສະບາຍ. ນາຄືຊິຫຼາຍເນາະທາງນີ້ເນາະ. ນາ ກໍຫຼາຍ ຫຼາຍເນາະ. ໄດ້ປີເທົ່າໃດ? ຄອບຄົວໜຶ່ງນີ້ຕົກປີລະເທົ່າໃດ? ໂຍ ຖ້າໄດ້ນາຫຼາຍກໍ 100 ປາຍ 200. ໂອ້ ປະມານປີລະ 100 ກະສອບ 100 ປາຍກະສອບພີ່ນ້ອງ. ເຮັດໄດ້ ໄຮ່ນາຕາກ້າຫຼາຍແຖວນີ້ເນາະ. ເຮັດນາກໍຖືວ່າເຂົ້ານ້ຳຊຳປານີ້ ໂອ້ ອຸດົມສົມບູນ. ບ້ານນີ້ບໍ່ໄດ້ນ້ຳຖ້ວມບໍ່? ນ້ຳກໍຖ້ວມຢູ່ ຖ້ວມບໍ່? ໂອ້ ຕ່ຳຖ້ວມເນາະ. ຄັນປີໃດນ້ຳຖ້ວມແລ້ວກໍບໍ່ມີເຂົ້າ ບໍ່ໄດ້ເຂົ້າກິນເນາະ. ເອີ ບໍ່ມີເຂົ້າກິນ. ເອີ ສົມພໍເນາະ ແຕ່ລະຫຼັງຄາເຮືອນຈຶ່ງເຮັດເຮືອນສູງໆເນາະ. ເອີ ປ້ອງກັນນ້ຳຖ້ວມເນາະ. ເອີ ທັງລົມທັງແຄມເຊຖ້ວມໝົດ. ໂອ້ ທີ່ນີ້ຮອດແລ້ວຢູ່ພີ້ເນາະ. ຢູ່ວັດນີ້ຖ້ວມບໍ່? ວັດຖ້ວມບໍ່? ກໍບໍ່ຮອດແລ້ວພີ້. ວັດນີ້ມັນຢູ່ບ່ອນໂນນນີ້ເນາະ. ໄປຖ້ວມວັດນີ້ຈະໄປ ໂອ້ ມີບ່ອນຢູ່ແລ້ວ. ສ້າງແຕ່ດົນແລ້ວບໍ່ວັດນີ້? ຈັກ ຂ້ອຍກໍຢູ່ບ້ານນອກ ມາຢູ່ນຳຜົວຊື່. ໂອ້ ມາຢູ່ນຳຜົວ. ເອີ ຢູ່ບ້ານເດີຍເຈົ້າ? ຢູ່ບ້ານນານ້ອຍ. ໂອ້ ນານ້ອຍ ນາຕາພອຍ ເມືອງໄຊບົວທອງ. ໂອ້ ເພິ່ນຢູ່ທາງພຸ້ນໄດ໋ນີ້ໄດ໋ ຢູ່ບ້ານນານ້ອຍເນາະ ແຕ່ງມາຢູ່ບ້ານພີ້. ເອີໆ ເອົາ ຂອບໃຈເດີ. ນີ້ພີ່ນ້ອງ ບ້ານຊອກ ບ້ານພັດທະນາເນາະ ບ້ານວັດທະນະທຳ ເປັນແບບຢ່າງນຳໜ້າ ເປັນແບບຢ່າງເນາະ ສາທາລະນະສຸກ ບ້ານສະຫະພັນແມ່ຍິງ. ໂອ້ ມີຫຼາຍສິ່ງຫຼາຍຢ່າງພີ່ນ້ອງ ອ່ານເອົາຢູ່ນີ້ລະ. ເປັນບ້ານ ຖືວ່າສົມເປັນບ້ານແບບຢ່າງພີ່ນ້ອງເອີຍ ເພາະວ່າເຮືອນຊານເພິ່ນນີ້ແໜ້ນໜາຖາວອນເນາະ ແຕ່ລະຫຼັງຄາເຮືອນນີ້ສູ້ຊົນ ມີເຮືອນ ໃຜມີຫຍັງກໍມີໝົດຄືກັນໝົດເລີຍພີ່ນ້ອງເອີຍ. ແຕ່ເສົາແມ່ແດງແມ່ຈິກ ແຕ່ເສຍຢ່າງດຽວ ເຂົາເຈົ້າບໍ່ໃສ່ບໍລ່ອງເນາະ ໃສ່ແຕ່ເຫຼັກຕະປູ ເປັນຕາຢ້ານຢູ່ ເປັນຕາສຽວຢູ່. ເອີ ຈະຊີ້ຕາມຫຼັງບໍ່ ຫຼືວ່າຈັ່ງໃດ? ໂອ້ຍ ຄັກເດ້ ມາເຫັນກໍຍັງມັກເລີຍນະ ພໍແຕ່ວ່າພື້ນທີ່ມັນຈະຄັບແຄບ ບ່ອນທີ່ເຮົາຢູ່ມັນເປັນໂນນ ເຂົາເຈົ້າຈະປຸກຕິດໆ ຕິດໆກັນເລີຍ. ໂອ້ຍເນາະ ອັນນີ້ຊິເປັນແບບໂມເດີນ ຄືຊິແມ່ນຕໍ່ກະເຕີບອອກມາອີກເນາະ. ໂອ້ ມີແຕ່ເຮືອນໄມ້ ຖ້າຢູ່ໃນເມືອງນີ້ເດັ່ນກວ່າໝູ່ເລີຍນີ້ ເປັນເຮືອນເສດຖີໃນຊົນນະບົດເລີຍ. ນີ້ 10 ເທົ່າໃດຈັກເສົານີ້ 4 6 8 12 14 16 ເສົາເນາະ ທາງລຸ່ມນີ້ 16 ເສົາ ລວມທັງເທິງອີກນີ້ 16 18 20 22 24 26 28 ເສົາທັງໝົດ. ປາດໂທ້ ນີ້ແຫຼະ ອັນນີ້ເອີ້ນວ່າຂວັນເດີ ບ້ານເສດຖີໃນຊົນນະບົດ ພີ່ນ້ອງເອີຍ. ເບິ່ງນີ້ມີແລ້ວນີ້ ມີຢູ່ ເຮັດ ໂອ້ ຄັກເນາະ ໜ້າເກັກ. ໂອ້ ຖືວ່າຝີມືນີ້ຮ້ອຍເລີຍ ຝີມື. ເອົາໄມ້ພີເລີເຮັດນີ້ນະ ເອົາໄມ້ຫຍັງນີ້? ໄມ້ແຄນຫີນບໍ່? ໂອ້ ລຽກຊິເພິ່ນ ພໍ່ແມ່ເຂົາຈະເພິ່ນຈະປານ. ເອົາມາ ເອົາມາ. ໂອ້ ລຸ້ນນີ້ເອົາລົດຖີບບໍ່ນີ້ເຮັດນີ້? ຄັກເນາະ ຄັກໂວ້ຍ. ເວຊູຄືວ່າຫັ້ນ. ເອົາລອງເບິ່ງດູ. ເອີ ໂອ້ ໂອ້ ຖືກເພິ່ນພຸ້ນ ຂີ້ໝຸ່ນ ຂີ້ໝຸ່ນ. ເຈົ້າພາບພີ້. ເອີ ເນາະ ຄັກເນາະ. ມວຍໃຜມວຍມັນເດ້ເນາະ. ໂອ້ ເຈົ້າຕີພາບໍ່ພໍ່ເຖົ້າ? ໂອ້ ເນາະ ປັ່ນລົດຖີບຫຼາຍບໍ່ຈັກນີ້ ເບິ່ງນີ້ ເບິ່ງຈົນຈ່ອຍມື້ນີ້. ເອີ ຫຍອກເດີພໍ່ເຖົ້າເດີ. ນີ້ເວົ້າຫຍອກເພິ່ນເນາະ ວ່າເພິ່ນປັ່ນລົດຖີບຫຼາຍ. ເຄືອມວຍ ເອີ ເຄືອມວຍ ແລ້ວເອົາອັນ ຄືຫຍັງວ່າ ໃບຫຍ້າມາຖູແມ່ນບໍ່? ເຂົາຈະຍິງນະ. ເອີ ຖູມັນຊຸ່ມເປີດກ່ອນ. ຄັກເນາະ ຍັງນຳໃຊ້ຢູ່ເນາະ ໃນປັດຈຸບັນນີ້ເນາະ ອັນນີ້ເນາະ ອັນນີ້ເອີ້ນໜ້າເກັກ ພີ່ນ້ອງເອີຍ. ນີ້ແຫຼະ ຄົນບູຮານສະໄໝແຕ່ກ່ອນ ເຂົາເຈົ້າໃຊ້ຍິງສັດ ແຕ່ກ່ອນນີ້ ໄດ້ກິນສັດໃນຍ້ອນໂຕນີ້ໄດ໋. ແລ້ວເຂົາເຈົ້າຈະມີຢາເບື່ອເນາະ ໃສ່ເນາະ ຈຸ່ມເປັນຢາອາດຢາພິດເນາະ. ແມ່ນໜອງ. ເອີ ໜອງເນາະ ເຂົາໃສ່ເນາະ ໜອງເນາະ. ເຂົາເອີ້ນວ່າ ຖ້າຍິງຖືກນີ້ ສຽດແຂນໜ້ອຍໜຶ່ງ ເລືອດອອກ. ຂ້ອຍຍັງຍິງຢູ່ໄດ໋ ອັນນີ້ນະ ຂາເລືອດອອກກໍຖືວ່າ 2-3 ປີຍັງຍິງຢູ່ໄດ໋. ມັນແລ່ນເຂົ້າກະແສເລືອດເລີຍເດ້ ໂຕໜອງນະເນາະ. ແລ້ວກໍສັດໃຫຍ່ກໍລົ້ມລົງເລີຍ. ອັນນັ້ນຄືຫົວຄິດຂອງຄົນບູຮານສະໄໝແຕ່ກ່ອນພີ່ນ້ອງ. ຍັງມີເຫັນຢູ່ພີ່ນ້ອງເນາະ. ອັນນີ້ເຮັດເອົາໄປຂາຍບໍ່ ຫຼືວ່າເຮັດອັນ ເຮັດນຳໃຊ້ ນຳໃຊ້ເອງເນາະ. ນຳໃຊ້ເອງ. ໂອ້ ເຮັດຂາຍກໍພໍໄດ້ຂາຍຢູ່ເດ້ນີ້ໄດ໋. ອາວຸດລ່າສັດແຕ່ສະໄໝຄົນບູຮານ. ຍາມຝົນພຸ້ນລະຂາຍດີ. ເວລາຍິງກົບ ຍິງນັ້ນ ເຂົາໄປຍິງກົບ. ເອີ ໂອ້ ມັກໄດ້ຍິງກົບ ນັ່ງຟັງງອຍແຕ່ຟັງໂຮຍກັບ. ດ່າງເທົ່າໃດເຈົ້າເຮັດນີ້? ບ່ອນໃຊ້ສາຍແລ້ວລະບໍ່? ແມ່ນ. ປະມານລາຄາ ຄັນຂາຍນີ້ໄດ້ລາຄາເທົ່າໃດຊ່ຳນີ້? ແສນປາຍບໍ່? ແສນພຸ້ນແຫຼະ. ໂອ້ 2-3 ແສນ. ຍັງມີຢູ່ບໍ່? ຂ້ອຍຢາກໄດ້ອັນໜຶ່ງ. ອັນດຽວ ອັນດຽວນີ້ແຫຼະ. ເອົາຂາຍຊະ ສາກະເທີນແລ້ວ. ພໍ່ກໍມັກແລ້ວ ອັນດຽວນີ້. ຢາກໄດ້ຢູ່ ໄດ໋ ຄັນຫຼາຍອັນຊິນັ້ນເນາະ ຂ້ອຍກໍຢາກໄດ້ຄືກັນ ຂ້ອຍກໍໄດ້. ອາວຸດລ່າສັດ ແຕ່ຄົນບູຮານເຮົາແຕ່ກີ້. ເອົາດວງນີ້ໄປຕັດເສັ້ນທາງຫາກິນ. ເບິ່ງພຸ້ນເດີ ໂອ້ ຄັກອີ່ຫຼີເນາະ. ໂອ້ ເຈົ້ານີ້ກໍຊ່າງເຮັດເນາະ. ມີຢູ່ ແຕ່ວ່າຂອງພໍ່ຂ້ອຍປະມານອາຍຸປະມານ 30 ປາຍປີໜ້ານະ. ອັນນີ້ລະໄມ້ຫຍັງ? ຍັງຢູ່. ໄມ້ແຄນຫີນ. ໄມ້ແຄນຫີນ. ໂຕນີ້ເດ້? ໄມ້ແດງ. ໂອ້ ປະສົມກັນເນາະ. ເອີ ອອກລູກປະສົມພີ່ນ້ອງເອີຍ. ໄມ້ແຄນຫີນກັບໄມ້ອັນນັ້ນ ໄມ້ແດງ ພີ່ນ້ອງ. ເພິ່ນມີອັນດຽວ ຄັນມີສອງອັນນີ້ ຂ້ອຍກໍຢາກໄດ້ຄືກັນແຫຼະນີ້. ນີ້ ຂ້ອຍບໍ່ແມ່ນຢາກໄປຍິງອີ່ສັງດອກຂ້ອຍນະ. ໄປເອຢູ່ເຮືອນບໍ່? ເອີ ໄປເອໄປຍອງຊັ້ນແຫຼະເນາະ. ຍິງເປັນຢູ່ເດ້ພວກນີ້ນະ. ເອົາ ບ່າວ ຂອບໃຈຫຼາຍໆເດີ.